ບັດນີ້ອີກອັນໜຶ່ງໃນບັນດາສະຫາຍວ່າ ເຈົ້າໜ້າທີ່ພວກເຮົານີ້ບໍ່ທັນເປັນມືອາຊີບ, ບໍ່ທັນມີຫຼາກຫຼາຍວິທີການ. ອັນນັ້ນພວກເຮົາມີແຜນເບິດແລ້ວເນາະ. ກະຊິເວົ້າແຈ້ງຢູ່ນີ້ກະຊິບໍ່ເວົ້າດອກ, ຢ້ານສັດຕູມັນຊິຮູ້ແຜນເຮົາແລ້ວມັນຊິຫຼົບເນາະ. ເຮົາກະມີແຜນຂອງເຮົາຢູ່ຫັ້ນແລ້ວ. ບັດນີ້ອີກອັນໜຶ່ງໃນບັນດາສະຫາຍວ່າ ເຈົ້າໜ້າທີ່ພວກເຮົານີ້ບໍ່ທັນເປັນມືອາຊີບ, ບໍ່ທັນມີຫຼາກຫຼາຍວິທີການ. ອັນນັ້ນພວກເຮົາມີແຜນເບິດແລ້ວເນາະ. ກະຊິເວົ້າແຈ້ງຢູ່ນີ້ກະຊິບໍ່ເວົ້າດອກ, ຢ້ານສັດຕູມັນຊິຮູ້ແຜນເຮົາແລ້ວມັນຊິຫຼົບເນາະ. ເຮົາກະມີແຜນຂອງເຮົາຢູ່ຫັ້ນແລ້ວ. ນອກເຄື່ອງແບບກະມີເນາະ, ເຄື່ອງແບບກະມີເນາະ, ດີບໍ່ດີນຸ່ງສົ້ງຂາສັ້ນ ເສື້ອແຂນສັ້ນກະມີ. ສົມມຸດວ່າແນວນັ້ນ ທີ່ພວກເຮົານຳໃຊ້ຫັ້ນນະ, ມັນກະມີຫຼາຍຫັ້ນແຫຼະ, ກະມີເບິດ, ລວມເຖິງໝາວິຊາສະເພາະ, ລວມເຖິງເຕັກນິກຕ່າງໆ ພວກເຮົາມີເບິດທີ່ນຳໃຊ້ເນາະ. ແຕ່ວ່າຄືພວກທ່ານຮັບຮູ້ແລ້ວ ວິທະຍາສາດມັນທັນສະໄໝ. ອັນຫົວໂປ່ໂຕການໃຫຍ່ທີ່ພວກທ່ານວ່າຈັບບໍ່ໄດ້ນີ້ ມັນກະຈັບບໍ່ໄດ້ແທ້. ພວກນັ້ນມັນບໍ່ໄດ້ອອກເຮືອນເດ້, ມັນນັ່ງສະເຫວີຍສຸກຢູ່. ຜູ້ເຮັດນີ້ແມ່ນລູກນ້ອງແລ່ນຫາ ຂັບລົດຂັບລາງ ຫາແລ່ນເອົາເງິນເອົາຄຳໃຫ້ມັນນີ້ ແມ່ນມັນໃຊ້ວິທະຍາສາດນີ້ເບິດ ໃນການນຳໃຊ້ເຕັກນິກທັນສະໄໝນີ້ເບິດເນາະ. ມັນເປັນແນວນັ້ນ ຈັ່ງຊັ້ນມັນຈຶ່ງບໍ່ທັນມັນຫັ້ນນະ. ຈັ່ງຊັ້ນພວກເຮົານີ້ກະພະຍາຍາມ, ດຽວນີ້ກະກຳລັງພະຍາຍາມຢູ່ ແລ້ວກະຫາວິທີຢູ່ເພື່ອຊິເຮັດ. ຈັ່ງຊັ້ນແລ້ວກະການຝຶກອົບຮົມ, ການສ້າງວິຊາຊີບ, ການແກ້ໄຂເປົ້າໝາຍຕ່າງໆນີ້ ຊິໃຫ້ມັນເກັ່ງນີ້ ມັນກະຄືຊິຍາກຢູ່. ເຮົາບໍ່ໄດ້ສ້າງມາແຕ່ດົນ, ຫາກໍເລີ່ມເຮັດມານີ້ ກະຈັບເອົາສະຫາຍ ກ ສະຫາຍ ຂ ຮຽນຈົບວິຊາອື່ນພຸ້ນມາຮັບຜິດຊອບວຽກອັນນີ້. ແລ້ວກະມີຢູ່ຕົວຈິງນີ້ກະພາກສ່ວນອັນນ້ອຍໆໜຶ່ງເທົ່ານັ້ນ, ມັນບໍ່ທັນຫຼາຍ. ແຕ່ວ່າເລື່ອງວິຊາການທະຫານບໍ ວິຊາເຕັກນິກປ້ອງກັນໂຕ ອັນນັ້ນອັນນີ້ນີ້ກະມີຂອງເຂົາຫັ້ນແຫຼະ, ມີຄວາມສາມາດເຮັດໄດ້ຢູ່ເນາະ. ແຕ່ວ່າເລື່ອງຕໍ່ສູ້ກັບບັນຫານີ້ນີ້ ບໍ່ໃຫ້ເສຍຊີວິດນີ້ບໍ່ໄດ້, ມັນກໍຕ້ອງມີ ເພາະວ່າເຂົາ ດຽວນີ້ເຂົາທັນສະໄໝແລ້ວ, ເຂົາກໍມີວິທີປ້ອງກັນຕົວຂອງເຂົາອີກເນາະ. ເພາະວ່າເຂົາເຮັດຫຼາຍແລ້ວເຂົາກໍຢ້ານ, ເມື່ອເຂົາຢ້ານເຂົາກໍຕ້ອງຊອກຫາສິ່ງທີ່ປົກປ້ອງເຂົາເອງ ແລ້ວເຂົາກໍຕ້ອງຕໍ່ສູ້ແນວນັ້ນນະ. ອັນນີ້ພວກເຮົາກໍເຮັດ ແລ້ວກໍສະເໜີໃຫ້ບັນດາທ່ານຮັບຊາບວ່າ ຢາເສບຕິດນີ້ ບໍ່ແມ່ນມີແຕ່ຢູ່ບ້ານເຮົາ. ເຮົາໄປປະຊຸມອາຊຽນ 10 ປະເທດ ຫຼືວ່າອາຊຽນນາໂປນເມື່ອກີ້ນີ້ 20 ກວ່າປະເທດ ມີເບິດທຸກປະເທດເນາະ. ແຮງກວ່າເຮົາກໍມີ ຫຼາຍກວ່າເຮົາກໍມີເນາະ. ເປັນມືອາຊີບແບບຄ້າຂາຍເຖື່ອນນີ້ກໍເປັນມາເຟຍໜັກເອີ້ນ ກໍມີ ມີຮອດຍົນຂີ່ພຸ້ນ ເຂົາເຈົ້າຄ້າຂາຍ. ແຕ່ວ່າເຮົານີ້ເຮັດສ່ຳນີ້ນີ້ ຖ້າຫາກວ່າທຸກພາກສ່ວນປະກອບສ່ວນນີ້ ບາງເທື່ອເຮົາກໍແກ້ໄຂໄດ້ດີເນາະ. ອັນນັ້ນຈຶ່ງຢາກສະເໜີວ່າແນວນັ້ນແຫຼະຕໍ່ບັນດາທ່ານ. ແຕ່ວ່າກໍມີບໍ່ຜູ້ຫາຜົນປະໂຫຍດອັນນັ້ນອັນນີ້ນີ້ ລູກຫຼາຍພໍ່ຕໍ່ຫຼາຍຮັງ ແນວຄິດບໍ່ຄືກັນ ອຸດົມການບໍ່ຄືກັນ ຫຼືວ່າອຸດົມການບໍ່ສູງສົ່ງ ຜູ້ມັນທຸກມັນຍາກກໍມີ ຂາດແຄນອີ່ຫຍັງກໍມີ ແລ້ວກໍພໍໄດ້ກໍເຮັດໄປກໍມີ. ນີ້ພວກເຮົາກໍວ່າຕັ້ງແຕ່ຮູ້ ເຮົາກໍລົງວິໄນເບິດແລ້ວ ເຮົາກໍເຄີຍເວົ້າເລື້ອຍໆຢູ່ເນາະ. ມາດຽວນີ້ນີ້ ມັນບໍ່ແມ່ນວ່າພວກສັດຕູຊິຂ້າເຮົາດອກ ຄົນພາຍໃນເຮົາເອງຊິຂ້າເຮົາເອງນີ້ແຫຼະ. ລົງວິໄນຫຼາຍນີ້ກໍສົມ ບໍ່ແມ່ນໜ້ອຍເດ້. ແຕ່ຂ້າເຮັດມານີ້ 3 ປີນີ້ ຫຼາຍຮ້ອຍຄົນແລ້ວ ລົງວິໄນ ວ່າຕັ້ງແຕ່ມີສ່ວນນະ ພົວພັນ ໄລ່ອອກຊື່ໆເດ້ ອຸດໜູນຫຍັງກໍບໍ່ໃຫ້ເດ້ ມັນເປັນແນວນັ້ນ. ຜ່ານມາກໍມີຢູ່ ແຕ່ວ່າກໍແກ້ບໍ່ກໍແກ້ ໄດ້ແກ້ຢູ່ຕະຫຼອດ ດຽວນີ້ແກ້ຢູ່ທຸກວັນນີ້ແຫຼະເນາະ. ຈັ່ງຊັ້ນຈຶ່ງເວົ້າວ່າ ຊິຍົກລະດັບໃຫ້ເປັນມືອາຊີບແທ້ໆນີ້ ເຮົາຄິດວ່າຄືຊິໄດ້ກໍບໍ່ສູງດອກ ໄດ້ບໍ່ສູງເນາະ. ແລ້ວກໍຍັງບໍ່ທັນເຫັນວ່າປະເທດໃດເປັນມືອາຊີບແທ້ໆ ແກ້ຢາເສບຕິດນີ້. ລະດັບປະເທດມະຫາອຳນາດທີ່ທັນສະໄໝທີ່ສຸດກໍຍັງຫຼາຍຢູ່ ພວກນັ້ນກໍບໍ່ມີມືອາຊີບຄືກັນເນາະ. ແຕ່ວ່າເຮົາເຮັດນີ້ ເຮັດໃຫ້ມັນຊຳນິຊຳນານຫັ້ນດອກ ຄຳວ່າມືອາຊີບ ເຮັດໃຫ້ມັນພໍແກ້ໄຂ ຫຼືວ່າປັບປຸງໃຫ້ມັນໄດ້ເທົ່ານັ້ນດອກເນາະ. ອັນນັ້ນແຫຼະ.